ສະບາຍດີພີ່ນ້ອງທີ່ຮັກ. ຂອບຄຸນພະເຈົ້າ, ມື້ນີ້ເຮົາມາເຈີກັນອີກຄັ້ງໃນການທີ່ຈະເຂົ້າເຝົ້າດຽວພະເຈົ້າຮ່ວມກັນ. ຂໍໃຫ້ພີ່ນ້ອງເປີດໄປໃນພະຄຳມັດທາຍບົດທີ 21 ເຮົາຈະເຫັນເລື່ອງລາວຕອນທີ່ພະເຢຊູຄຣິດເຈົ້າເຂົ້າໄປໃນນະຄອນເຢຣູຊາເລັມຢ່າງມີໄຊ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນສຳລັບຖ້ອຍຄຳຂອງພະອົງ ທີ່ພະເຈົ້າຈະເປີດເຜີຍຄວາມຈິງໃນການສະເດັດກັບມາຂອງອົງພະເຢຊູຄຣິດຢ່າງມີໄຊ ເມື່ອພະອົງໄດ້ເຂົ້າໄປໃນນະຄອນເຢຣູຊາເລັມ. ຂໍພະເຈົ້າເປີດເຜີຍຄວາມຈິງທີ່ພະຄຣິດໄດ້ຊົງກະທຳ, ເປີດເຜີຍການຊົງຕື່ມເຕັມພະສັນຍາຂອງພະເຈົ້າ, ເພື່ອໃຫ້ພວກເຮົາໄດ້ເຊື່ອ ແລະ ນະມັດສະການອົງພະຜູ້ເປັນເຈົ້າຢ່າງຖືກຕ້ອງ, ທີ່ນຳໄປສູ່ການເຊື່ອຟັງ, ທີ່ນຳໄປສູ່ການຕື່ມເຕັມພັນທະກິດທີ່ພະອົງຕ້ອງການໃຫ້ພວກເຮົາທັງຫຼາຍໄດ້ມີສ່ວນຮ່ວມໃນພັນທະກິດຂອງພະອົງນັ້ນ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພະຄຳມັດທາຍບົດທີ 21 ໄດ້ຊົງກ່າວໄວ້ວ່າ, ເມື່ອພະເຢຊູເຈົ້າກັບພວກສາວົກເຂົ້າໄປໃກ້ນະຄອນເຢຣູຊາເລັມແລ້ວ, ກໍມາຮອດບ້ານເບັດຟາເຄ ທີ່ພູເຂົາມະກອກເທດ. ພະເຢຊູເຈົ້າໄດ້ໃຊ້ສາວົກສອງຄົນລ່ວງໜ້າໄປກ່ອນ, ໂດຍສັ່ງພວກເພິ່ນວ່າ, ຈົ່ງເຂົ້າໄປທີ່ບ້ານຂ້າງໜ້ານັ້ນ, ແລະ ເມື່ອໄປຮອດ, ພວກເຈົ້າກໍຈະພົບລໍ້ແມ່ໂຕໜຶ່ງຖືກມັດຢູ່ກັບລູກຂອງມັນ. ຈົ່ງແກ້ມັນອອກ ແລະ ຈູງມາຫາເຮົາ. ຖ້າມີຜູ້ໃດເວົ້າສິ່ງໃດ, ຈົ່ງບອກຜູ້ນັ້ນວ່າ ພະອົງເຈົ້າຕ້ອງການ, ແລ້ວລາວກໍຈະປ່ອຍໃຫ້ທັນທີ. ໃນການເຂົ້າມາສະເດັດກັບມາໃນນະຄອນເຢຣູຊາເລັມຢ່າງມີໄຊຂອງພະເຈົ້ານີ້ ເປັນການທີ່ເປີດເຜີຍເຖິງການຕື່ມເຕັມເນາະ ຄຳທຳນວາຍທີ່ໄດ້ຖືກກ່າວໄວ້ໃນພະຄຳພີເດີມ ແລະ ເປັນການເລີ່ມຕົ້ນຂອງການເດີນທາງທີ່ພະເຢຊູຄຣິດກຳລັງຈະຍ່າງໄປສິ້ນພະຊົນທີ່ເທິງໄມ້ກາງແຂນ. ບັນດາຜູ້ຢູ່ໃນເຫດການນັ້ນຕ່າງກໍກ່າວຮ້ອງເປັນສຽງດຽວກັນວ່າ, ສັນລະເສີນແດ່ກະສັດຂອງພວກເຮົາ. ປະຊາຊົນໄດ້ຮ້ອງວ່າ, ໂຮຊານາແດ່ບຸດຂອງດາວິດ. ຂໍພະເຈົ້າອວຍພອນທ່ານຜູ້ສະເດັດມາໃນນາມຂອງອົງພະຜູ້ເປັນເຈົ້າ. ຊົງພະຈະເລີນ, ໂຮຊານາໃນທີ່ສູງສຸດ. ບໍ່ພຽງເທົ່ານັ້ນ, ກໍເປັນການທີ່ເຮົາຈະໄດ້ເຫັນວ່າຄົນທີ່ຮ້ອງສັນລະເສີນພະເຈົ້າ ຄືກຸ່ມຄົນດຽວທີ່ບອກວ່າເອົາພະຄຣິດໄປຄຶງທີ່ໄມ້ກາງແຂນ. ເລື່ອງລາວນີ້ໄດ້ເຕືອນພວກເຮົາເຫັນຄວາມຈິງຂອງຜູ້ທີ່ນະມັດສະການພະອົງ ທີ່ຍ້ອງຍໍສັນລະເສີນພະຄຣິດວ່າພະອົງເປັນກະສັດ. ບໍ່ເປັນພຽງແຕ່ນະມັດສະການ, ໂຫ່ຮ້ອງສັນລະເສີນ ແລະ ມີຄວາມຊື່ນຊົມຍິນດີເທົ່ານັ້ນ, ແຕ່ພວກເຂົາຈະຕ້ອງໄດ້ໃຊ້ຊີວິດໃນຄວາມເຊື່ອຟັງ. ອັນທຳອິດທີ່ເຮົາຈະໄດ້ຮຽນໃນມື້ນີ້ຄື ພະຄຣິດມາເພື່ອຕື່ມເຕັມພະສັນຍາຂອງພະບິດາ ແລະ ການສະເດັດເຂົ້າໄປໃນກຸງເຢຣູຊາເລັມຂອງພະຄຣິດນັ້ນ, ພະອົງເຂົ້າມາຢ່າງມີໄຊ ເພື່ອຕື່ມເຕັມພະສັນຍາເຊຄາຣິຍາ ທີ່ໄດ້ຂຽນໄວ້ຢູ່ບົດທີ 9 ຂໍ້ 9 ວ່າພະເຈົ້າຊົງສັດຊື່ພຽງໃດ, ແຜນການຂອງພະອົງນັ້ນສົມບູນແບບ ແລະ ພະອົງຊົງສັນຍາວ່າຈະເຮັດສິ່ງໃດ, ພະອົງກໍເຮັດສຳເລັດ. ພະຄຳຂອງພະເຈົ້າຖືກກ່າວໄວ້ ແລະ ຖືກຕື່ມເຕັມ. ພະອົງເວົ້າວ່າພະອົງຈະເຮັດ, ພະອົງກໍຈະເຮັດ. ສະນັ້ນ ການສະເດັດກັບມາຂອງອົງພະເຢຊູຄຣິດນີ້ກໍເປັນການຕື່ມເຕັມໃນແຜນການການຊ່ວຍກູ້ທີ່ພະບິດາຈະຊົງນຳມາໃຫ້ແກ່ມວນມະນຸດທັງປວງ. ເຮົາສາມາດໄວ້ວາງໃຈພະສັນຍາຂອງພະບິດາໄດ້ ເພາະພະຄຣິດໄດ້ຕື່ມເຕັມພະສັນຍານັ້ນ ແລະ ເຮົາຄວນແນ່ນອນໃຈ ແລະ ວາງໃຈໃນເວລາຂອງພະເຈົ້າ ທີ່ພະອົງຕ້ອງການຕື່ມເຕັມພະສັນຍາໃດໜຶ່ງໃນຊີວິດຂອງພວກເຮົາ ແລະ ວິທີທາງທີ່ພະອົງຈະຕື່ມເຕັມກໍອີງຕາມພະເຈົ້າເທົ່ານັ້ນ. ສະນັ້ນ ໃຫ້ເຮົາໄວ້ວາງໃຈໃນຄວາມສັດຊື່ຂອງພະເຈົ້າທີ່ມີໃນຊີວິດຂອງພວກເຮົາໃນແຕ່ລະວັນ. ອັນທີສອງ, ພະຄຣິດມາຢ່າງກະສັດທີ່ຖ່ອມຕົນ. ບໍ່ຄືກະສັດທີ່ຢູ່ໃນໂລກນີ້, ພະຄຣິດໄດ້ມາໂດຍການຂີ່ລໍ້ເຂົ້າໃນກຸງເຢຣູຊາເລັມ. ພະອົງມາເພື່ອເຮັດໃຫ້ພວກເຂົາເຫັນວ່າພະອົງເປັນກະສັດທີ່ຖ່ອມໂຕ. ພະອົງມາເພື່ອນຳສັນຕິສຸກ, ບໍ່ແມ່ນມາດ້ວຍການປົກຄອງທີ່ມາດ້ວຍຄວາມຮ້າຍກາດ, ມາດ້ວຍຄວາມເກງຂາມ ຫຼື ມາດ້ວຍລິດທານຸພາບວ່າພະອົງມີແບບໃດແດ່, ແຕ່ພະອົງມາເພື່ອເຮັດໃຫ້ເຮົາເຫັນເຖິງບົດບາດຂອງການເປັນກະສັດທີ່ຮັບໃຊ້, ກະສັດທີ່ຊົງຮັກປະຊາຊົນທັງຫຼາຍ. ພະອົງມາດ້ວຍຄວາມຖ່ອມໂຕ, ຄືຢູ່ໃນຂໍ້ 7 ພວກເພິ່ນຈູງລໍ້ແມ່ ແລະ ລູກຂອງມັນມາ, ເອົາເສື້ອຜ້າຂອງພວກຕົນປົກ ຫຼັງມັນ ແລ້ວໃຫ້ພະເຢຊູຂຶ້ນຂີ່. ຖ້າເປັນກະສັດທົ່ວໄປກໍຈະຂີ່ເນາະ ລໍ້ ຂີ່ລົດຮົບ ມາໃນການທີ່ຄືກະສັດທີ່ໜ້າເກງຂາມ, ແຕ່ພະຄຣິດມາດ້ວຍຄວາມຖ່ອມຕົນ. ສະນັ້ນ ເຮົາຮູ້ຢ່າງຊັດເຈນວ່າພະຄຣິດສະເດັດມາໃນໂລກນີ້ມາເພື່ອຮັບໃຊ້ ບໍ່ແມ່ນເພື່ອຖືກຮັບໃຊ້ ແລະ ພະອົງຢາກສະແດງໃຫ້ເຫັນເຖິງຄວາມຖ່ອມຕົນທີ່ພະອົງໄດ້ມາ. ເຖິງວ່າພະອົງເປັນກະສັດ, ແຕ່ພະອົງກໍບໍ່ໄດ້ເອົາຄວາມເປັນອົງກະສັດຂອງພະອົງນັ້ນມາໃຫ້ມະນຸດເກງຂາມ, ແຕ່ພະອົງມາເພື່ອໃຫ້ມະນຸດໄດ້ເຫັນວ່າພະອົງຢູ່ກັບມະນຸດ ແລະ ຢາກສະແດງເຖິງຄວາມຖ່ອມຕົນນັ້ນໃຫ້ກັບມະນຸດໄດ້ເຫັນວ່າພະອົງຮັກ ແລະ ນຳເອົາສັນຕິສຸກມາໃຫ້ກັບມວນມະນຸດຊາດແບບໃດ. ດັ່ງນັ້ນ ເມື່ອເຮົາຮູ້ວ່າພະຄຣິດເປັນກະສັດທີ່ຖ່ອມຕົນ, ໃຫ້ເຮົາໄດ້ຮຽນແບບການຖ່ອມຕົວໃນການຕິດຕາມອົງພະເຢຊູຄຣິດ, ເຮັດຕາມສິ່ງທີ່ພະອົງເຮັດ ແລະ ໃຫ້ພະອົງນຳພາຊີວິດຂອງພວກເຮົາ ເພື່ອເຮົາຈະໄດ້ນຳພາຄົນອື່ນໃຫ້ໄດ້ພົບຄວາມຮັກ, ນຳພາຄົນອື່ນໃຫ້ໄດ້ພົບການເຊື່ອຟັງ, ເພາະເຮົາຮູ້ແລ້ວວ່າກະສັດອົງນີ້ມາດ້ວຍຄວາມຖ່ອມຕົນ. ສຸດທ້າຍ, ການນະມັດສະການ ມັນຕ້ອງການຄວາມເຊື່ອຟັງ. ບໍ່ເປັນພຽງແຕ່ ໂອ້ ເຮົາບອກວ່າເຮົາເປັນປະຊາຊົນທີ່ສັນລະເສີນພະເຈົ້າເທົ່ານັ້ນ, ແຕ່ເຮົາເຊື່ອຟັງບໍ່ໃນສິ່ງທີ່ພະອົງຕ້ອງການ ຫຼື ປາດຖະໜາໃຫ້ພວກເຮົາເຮັດຕາມ? ອາດຈະມີປະຊາຊົນເຫຼົ່ານັ້ນທີ່ຮ້ອງບອກວ່າ ສັນລະເສີນ ໂຮຊານາແດ່ພະເຈົ້າສູງສຸດ. ພວກເຂົາອາດຈະເປັນກຸ່ມຄົນດຽວກັນທັງໝົດ ທີ່ບອກວ່າເອົາພະຄຣິດໄປຄຶງທີ່ເທິງໄມ້ກາງແຂນ. ຢູ່ຂໍ້ທີ 9 ປະຊາຊົນທີ່ຍ່າງໄປທາງຫຼັງພະອົງຮ້ອງຂຶ້ນວ່າ ໂຮຊານາແດ່ບຸດຂອງດາວິດ, ຂໍພະເຈົ້າອວຍພອນທ່ານຜູ້ສະເດັດມາໃນນາມຂອງອົງພະຜູ້ເປັນເຈົ້າ, ຈົ່ງຊົງພະຈະເລີນ, ໂຮຊານາໃນທີ່ສູງສຸດ. ເຮົາຈະບໍ່ໂຮຊານາພະຜູ້ເປັນເຈົ້າເມື່ອເຮົາໄດ້ຮັບການອວຍພອນພະເຈົ້າເທົ່ານັ້ນ. ເຖິງວ່າເຮົາກຳລັງຕົກຢູ່ໃນສະຖານະການທີ່ເຮົາເບິ່ງຄືເຮົາບໍ່ແນ່ນອນໃຈ, ເຮົາບໍ່ເຂົ້າໃຈເຫດການທີ່ເກີດຂຶ້ນ, ເຮົາບໍ່ຮູ້ວ່າອະນາຄົດເປັນແນວໃດ, ເຮົາກໍຍັງຈະໂຮຊານາສັນລະເສີນພະເຈົ້າກະສັດຂອງເຮົາຜູ້ນີ້ຄືເກົ່າ. ເຖິງວ່າເຮົາບໍ່ເຂົ້າໃຈວ່າພາລະກິດທີ່ພະອົງກຳລັງເອີ້ນໃຫ້ເຮົາເຂົ້າມາມີສ່ວນຮ່ວມນີ້ຈະເປັນແນວໃດ, ເຮົາຍັງຈະສືບຕໍ່ເຊື່ອຟັງ ແລະ ໂຮຊານາສັນລະເສີນພະເຈົ້າ. ສະນັ້ນ ການນະມັດສະການທີ່ແທ້ຈິງບໍ່ເປັນພຽງແຕ່ການນະມັດສະການຕໍ່ໜ້າຜູ້ຄົນໃຫ້ເຫັນວ່າເຮົາສັນລະເສີນພະເຈົ້າເທົ່ານັ້ນ, ແຕ່ມັນຍັງຕາມມາດ້ວຍການທີ່ເຮົາຍອມຈຳນົນຕໍ່ພະປະສົງທີ່ພະອົງມີໃຫ້ກັບຊີວິດຂອງພວກເຮົາໃນແຕ່ລະວັນ. ໃຫ້ເຮົາສືບຕໍ່ສັນລະເສີນອົງພະຜູ້ເປັນເຈົ້າ ແລ້ວຍ້ອງຍໍພະນາມຂອງພະອົງໃນທຸກໆສະຖານະການ. ຮັກອົງພະຜູ້ເປັນເຈົ້າດ້ວຍການເຊື່ອຟັງພະສັນຍາ ແລະ ຂໍ້ຄຳສັ່ງຂອງພະອົງ. ໃຫ້ເຮົາຖວາຍຕົວຂອງພວກເຮົາໂດຍການຍອມສະຫຼະຊີວິດຂອງເຮົາໃຫ້ເປັນເຄື່ອງຖວາຍບູຊາທີ່ມີຊີວິດທີ່ພໍພະໄທອົງພະຜູ້ເປັນເຈົ້າຮ່ວມກັນ. ນັ້ນຄືສິ່ງທີ່ພະເຈົ້າພໍພະໄທ. ພະເຈົ້າບໍ່ເປັນພຽງແຕ່ຕ້ອງການສຽງຮ້ອງໂຮຊານາ, ແຕ່ພະອົງຕ້ອງການການກະທຳ ແລະ ການເຊື່ອຟັງຂອງພວກເຮົາ. ໃຫ້ການນະມັດສະການຂອງພວກເຮົາບົ່ງບອກເຖິງຄວາມເຊື່ອທີ່ເຮົາມີໃນກະສັດອົງຊົງຕື່ມເຕັມພະສັນຍາຂອງພະບິດາ, ໃນກະສັດອົງຊົງຖ່ອມຕົວນີ້. ໃຫ້ການນະມັດສະການຂອງເຮົາສະທ້ອນເຖິງຄວາມອຸທິດຕົນຂອງພວກເຮົາ ແລະ ຄອມມິດເມັນທີ່ເຮົາຈະຕິດຕາມອົງພະຜູ້ເປັນເຈົ້າ, ເຖິງແມ່ນວ່າເຮົາຈະຍັງບໍ່ເຂົ້າໃຈເຕັມຮູບແບບວ່າພະສັນຍາ ແລະ ພັນທະກິດຂອງພະຜູ້ເປັນເຈົ້າມີຮູບແບບແນວໃດກໍຕາມ. ເອເມນ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າຂ້າ, ລູກຂອບຄຸນສຳລັບຖ້ອຍຄຳຂອງພະເຈົ້າທີ່ສົດໃໝ່ຢູ່ສະເໝີ. ພະອົງເປີດເຜີຍຄວາມຈິງໃຫ້ພວກເຮົາໄດ້ເຫັນວ່າກະສັດຂອງພວກເຮົາ ຄືພະເຢຊູຄຣິດນີ້ ໄດ້ເຂົ້າມາໃນຊີວິດຂອງພວກເຮົາດ້ວຍຄວາມຖ່ອມໂຕ, ໄດ້ເຂົ້າມາໃນໂລກນີ້ດ້ວຍການຮັບໃຊ້ແບບໃດ. ຂໍໃຫ້ເຮົາໄດ້ໃຊ້ຊີວິດດ້ວຍຄວາມຖ່ອມໂຕ, ດ້ວຍຄວາມສັດຊື່ ແລະ ຮັບໃຊ້ຄົນອື່ນເໝືອນກັບທີ່ພະອົງຮັບໃຊ້. ຂໍພະເຈົ້າຊ່ວຍພວກເຮົາໃຫ້ໄວ້ວາງໃຈໃນພະສັນຍາຂອງພະອົງດ້ວຍ. ໃຫ້ເຮົາຕິດຕາມວິທີທີ່ພະຄຣິດໃຊ້ຊີວິດດ້ວຍຄວາມຖ່ອມໂຕ ແລະ ໃຫ້ເຮົານະມັດສະການພະອົງດ້ວຍຄວາມເຊື່ອຟັງ ແລະ ອຸທິດຕົນຂອງພວກເຮົາທີ່ຈະຕິດຕາມອົງພະຜູ້ເປັນເຈົ້າໃນແຕ່ລະວັນດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລ້ວພົບກັນໃໝ່.